ໃນທີ່ສຸດວັນທີ່ສາວດາລໍຄອຍກໍມາຮອດນັ້ນເອງ ພີ່ນ້ອງເອີຍ. ເງິນໃນອາກາດມີຢູ່ຈິງເດີ. ມື້ນີ້ສາວດາເຮັດໄດ້ແລ້ວ ເຖິງມັນຊິບໍ່ຫຼົງບໍ່ຫຼາຍ ແຕ່ມັນກໍເປັນຄວາມພາກພູມໃຈເດ້ພີ່ນ້ອງ. ເງິນທີ່ເຮົາຫາມາດ້ວຍນ້ຳພັກນ້ຳແຮງຂອງເຮົານະ ບອກໄດ້ເລີຍວ່າພູມໃຈແຮງ. ບໍ່ຄິດວ່າຕົວເອງຊິເຮັດໄດ້ໃນມື້ນີ້ຫັ້ນນະ. ຖ້າຜູ້ເລີຄິດຢາກເຮັດຄລິບກໍເຮັດໄປເລີຍເດີພີ່ນ້ອງ, ມັນບໍ່ມີມື້ທີ່ສາຍເກີນໄປດອກ. ເຮົາລົງມືເຮັດໃນມື້ນີ້ ເຮົາບໍ່ຮູ້ວ່າມື້ເລີມັນຊິໄດ້ ແຕ່ຈົ່ງຕັ້ງໃຈ ແລະ ເຮັດມັນດ້ວຍຄວາມພາກພູມໃຈໃນສິ່ງທີ່ເຮົາເຮັດ. ບໍ່ວ່າມັນຈະອອກມາດີຫຼືບໍ່ດີ ມັນຄືສິ່ງທີ່ເຮົາຕັ້ງໃຈເຮັດແລ້ວພີ່ນ້ອງ. ຕອນສາວດາມາເຮັດຄລິບທຳອິດນະ ບອກໄດ້ເລີຍວ່າພາກສຽງກະຈັກເລີກຶກໆກັກໆ ແລະ ສິ່ງແລກທີ່ເຮົາມາເຮັດຄລິບນັ້ນກໍຄືຄົນລອບຂ້າງນັ້ນເອງ. ບາງຄົນກໍເຂົາໃຫ້ກຳລັງໃຈ, ບາງຄົນເຂົາກໍເວົ້າເຊີ, ບາງຄົນກໍເວົ້າແນວນັ້ນແນວນີ້ ວ່າແຕ່ລະມື້ຈັກເຮັດເລີ ຖ່າຍຄລິບອັນນັ້ນອັນນີ້ ຖ່າຍໄປໝົດຫັ້ນນະ ພີ່ນ້ອງ. ກໍຊິມີແບບນີ້. ເພາະສະນັ້ນ ສິ່ງທີ່ເຮົາອັນເລີ່ມມັນບໍ່ສະບາຍຫູ ເຮົາກໍບໍ່ຕ້ອງຟັງ, ອັນເລີ່ມທີ່ມັນສະບາຍຫູ ເຮົາກໍຟັງໄປແຄ່ນັ້ນ. ສາວດາກໍຫາກໍເຂົ້າໃຈຄຳວ່າເງິນໃນອາກາດກໍມື້ນີ້ແຫຼະພີ່ນ້ອງ. ມັນຄືແບບຄວາມພູມໃຈຫັ້ນນະ, ຫຼຽວໄປທາງເລີກໍຄືວ່າມີຄວາມສຸກໄປໝົດວ່າ ເຮົາເປັນຜູ້ຍິງຜູ້ໜຶ່ງ ໂຕນ້ອຍໆຜູ້ໜຶ່ງກໍຍັງເຮັດໄດ້ຫັ້ນນະ, ຮຽນຈົບ ປ.4 ກໍບໍ່ຈົບຊ້ຳພີ່ນ້ອງເອີຍ, ໜັງເສັນໜັງສືກໍບໍ່ໄດ້ຄືເຂົາ, ແຕ່ມື້ນີ້ເຮົາເຮັດໄດ້ກໍຮູ້ສຶກວ່າດີໃຈຫັ້ນນະ. ຜູ້ເລີຈະເຮັດຄລິບກໍບໍ່ຕ້ອງລັງຫຼົງລັງເລເດີພີ່ນ້ອງ, ລົງມືເຮັດໄປໂລດ, ເຮັດໃນສິ່ງທີ່ເຮົາຖະໜັດ, ເຮັດໃນສິ່ງທີ່ເຮົາຢາກເຮັດ ແຕ່ລະມື້ແຕ່ລະເວັນ. ສິ່ງທີ່ເຮົາເຮັດນະ ຖ່າຍລົງໄປໂລດ. ບາງຄົນຂາຍເຄື່ອງກໍຖ່າຍຄລິບຂາຍເຄື່ອງ ຄືສາວດາມື້ນີ້, ແລ້ວກໍລຸກມາເຮັດແນວຢູ່ແນວກິນ ກໍປະມານນີ້ແຫຼະພີ່ນ້ອງ. ເຮັດແນວກິນແລ້ວ ແລ້ວກໍໄປເຮັດການເຮັດງານ ເຮັດວຽກປະຈຳຂອງເຮົາ. ເຊົ້ານີ້ກໍນຳສະເໜີແກງຫວາຍພີ່ນ້ອງເອີຍ, ໄປຊື້ຫວາຍຢູ່ຕະຫຼາດມາ 60 ບາດ, ແກະໃບອອກມາໄດ້ໜ້ອຍໜຶ່ງ ກອງອໍເຍາະຢູ່ພີ່ນ້ອງເອີຍ. ນີ້ແຫຼະເນາະ ອາຫານບ້ານເຮົາມາຂາຍແຖວກຸງເທບ ມັນກໍຊິແພງແດ່ຫັ້ນນະພີ່ນ້ອງ, ບໍ່ຄືຢູ່ບ້ານເຮົາເດ້. ຢາກກິນກົບກິນຂຽດກໍຄືວ່າບໍ່ກ້າຊື້ປານເລີຫັ້ນນະພີ່ນ້ອງ, ມັນບໍ່ສົດຄືບ້ານເຮົາ. ຖ້າໄປຕະຫຼາດໄປຊື້ຫວາຍມື້ນັ້ນກໍເຫັນຂຽດນ້ອຍຢູ່ໃດ໋ພີ່ນ້ອງ, ກໍຄິດຢາກກິນໝົກຂຽດນ້ອຍ, ແຕ່ວ່າເບິ່ງສີສັນແລ້ວຄືຊິຍັງບໍ່ສົດຫັ້ນນະ, ກໍເລີຍບໍ່ເອົາ ເພາະວ່າຢ້ານເອົາມາເຮັດແລ້ວມັນບໍ່ແຊບຫັ້ນນະພີ່ນ້ອງເອີຍ. ແກງຫວາຍມື້ນີ້ສາວດາກໍບໍ່ໄດ້ເສີນ້ຳຢາດົງຢານາງເດ້ພີ່ນ້ອງເອີຍ, ກໍຊິຕຳເຂົ້າເບີເສີກັບແຈ່ວແບບນີ້ ແລ້ວກໍເອົານ້ຳທາມາກ້ອຍໆເລີຍ. ມື້ນີ້ກໍບໍ່ໄດ້ຊື້ນ້ຳຢານາງມາແກງເດ້ພີ່ນ້ອງ. ແກງຫວາຍນະ ແກງຄືກັນກັບສາວດາບໍ່? ສາວດານະ ຄືຈະແກງເລີກໍແກງເດ້ພີ່ນ້ອງເອີຍ. ມື້ໜຶ່ງກໍຄືມື້ກໍອັນເສີນ້ຳຢານາງ, ມື້ນັ້ນນະແມ່ນເພິ່ນໄດ້ລືມຊື້ນ້ຳຢານາງ ກໍເລີຍບໍ່ໄດ້ເສີ. ລອງແກງແບບນີ້ມັນກໍແຊບຢູ່ຫັ້ນນະ. ແກງຫວາຍມື້ນີ້ກໍບໍ່ມີຜັກສະແງງໄຮເນາະພີ່ນ້ອງ, ຜັກສະແງະໄຮຫັ້ນນະ ບໍ່ມີ. ຜັກສະແງງສາວດາກໍບໍ່ໄດ້ເສີເດ້, ສາວດາຊິເສີແຕ່ອັນຍອດໝາກໂບບນີ້ລະ. ບໍ່ແມ່ນ ໂອ້ຍ ເສີແຕ່ໝາກໂບບກັບອັນຍອດຜັກໂບ້ນີ້ລະພີ່ນ້ອງເອີຍ. ຊິເສີອັນຜັກ ແລ້ວກໍເສີເຫັດກະຕຸ້ນລົງໄປແດ່. ຕອນນີ້ກໍມາປຸງລົດຊາດ ກໍເສີປາແດກລົງໄປ. ຕອນນີ້ກໍຕັດພາບມາຕອນເທ່ງ ມື້ເຊົ້ານີ້ຕື່ນສາຍອີກແລ້ວ. ມາເດີ ມາເດີພີ່ນ້ອງ ກິນເຂົ້ານຳກັນ. ມື້ນີ້ກໍກິນແກງຫວາຍຫອມໆ ພີ່ນ້ອງ. ສ່ວນຕອນຫວາຍນະ ສາວດາບໍ່ໄດ້ກິນດອກ, ສາວໝີກິນໝົດຕອນຫວາຍ ເພາະວ່າສາວດາບໍ່ຄ່ອຍກິນຂົມປານເລີຫັ້ນນະ. ກິນນ້ຳມັນພໍໄດ້ຢູ່ພີ່ນ້ອງ ເພາະວ່ານ້ຳມັນບໍ່ໄດ້ຂົມປານເລີ ນ້ຳແກງອະ. ສ່ວນຫຼາຍກໍຊິກິນໝາກໂບບກັບກະດູກຫັ້ນແຫຼະ. ສ່ວນຕອນຫວາຍກໍສາມີກິນຈົນໝົດ ບໍ່ພໍດອກພີ່ນ້ອງ, ຕອນຫວາຍໜ້ອຍດຽວໜຶ່ງ. ນີ້ລະຄລິບສາວດາແຕ່ລະມື້ແຕ່ລະເວັນກໍວົນໄປວົນມານີ້ລະພີ່ນ້ອງເອີຍ. ແຕ່ລະມື້ກໍຕື່ນມາເຮັດແນວຢູ່ແນວກິນ, ແຕ່ລະມື້ກໍຄິດຫາຢູ່ໄດ໋ວ່າຊິເຮັດເລີເດ້ກິນນະ, ເຮັດແນວກິນເລີເດ້ໃຫ້ພໍ່ແມ່ພີ່ນ້ອງເບິ່ງພີ່ນ້ອງເອີຍ. ສາວດາກໍສ່ວນຫຼາຍກໍຊິເຮັດແຕ່ແນວອັນກິນບ້ານໆ ເພາະວ່າສາວດາກັບສາມີນະມັກກິນອາຫານບ້ານເຮົາຫັ້ນນະພີ່ນ້ອງ. ສ່ວນອາຫານໄທສາວດາກໍບໍ່ໄດ້ຄ່ອຍເຮັດປານເລີ ເພາະວ່າສາມີເພິ່ນບໍ່ມັກ, ເພິ່ນວ່າກິນແລ້ວມັນບໍ່ແລງ ເລີຍບໍ່ຄ່ອຍເຫັນສາວດາເຮັດອາຫານໄທປານເລີເນາະພີ່ນ້ອງ. ສ່ວນອາຫານໄທກໍສິ່ງທີ່ເຮັດມັນບໍ່ເປັນບໍ່ຖະໜັດປານເລີຫັ້ນນະພີ່ນ້ອງ, ແຕ່ພໍກິນໄດ້ຢູ່ ເຂົ້າຜັດກໍຜັດລວກໆເລະໆໄປລະ.